ສອງ ສາມ. ຢ່າໃຫ້ໃຄຮູ້ວ່າເຮົາຄົບກັນ ຄືຄຳທີ່ເທີນັ້ນ ຢ້ຳເຕືອນສັນຢູ່ສະເໝີ. ເທີບອກວ່າງຈາກຕົວຈິງ ແລ້ວເທີຈະຣີບມາເຈີ. ຮູ້ໄໝນ້ຳຕາສັນເອີ ເມື່ອເທີຫັນຫຼັງຈາກລາ. ໄດ້ບໍ່ ບາລີ? ໂອ້ ເປັນຈັ່ງໃດ ເປັນຈັ່ງໃດ? ເຮີ້ຍ ໂອ້ ສຽງດີເກີນ. ຂະໜາດວ່າຫຼາຍຄົນນັ້ນມັນຈະກົດດັນແມ່ນບໍ່ລະ? ແມ່ນໆ ກົດດັນໜ້ອຍໜຶ່ງເດ້. ຄັນວ່າຢູ່ຜູ້ດຽວສະບາຍໆນີ້ ເຮົາຮ້ອງເປັນ ແຮງສຽງຊິດີຂຶ້ນ ຫ້າຫົກເພງ ຜູ້ດຽວເຮົາ ຮ້ອງໃສ່ຕູ້ ມວຍຮ້ອງຕະຫຼອດ ບໍ່? ແມ່ນ ເອົາເລີຍ ຊິໄດ້ມາຟັງເພງແລ້ວ ວ້າ ວີ ມາພໍ ຂະໜາດເປັນໄຂ້ຢູ່ເດ້ນີ້ ຂະໜາດເປັນໄຂ້ຢູ່ເດ້ນີ້ນະ. ເບິ່ງຢູ່ໃນຄລິບນີ້ ເບິ່ງ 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 ລຸງມາບອກໄດ້. ໂອ້ ສຽງດີ ສຽງດີ ສຽງດີແຕ່ໃດຢູ່ແລ້ວນ້ອງໝວຍນະ. ໄຫວຢູ່ບໍ່ ຊາຍ? ໄດ້ບໍ່ ອາວິດບໍ່? ວິດຢູ່ບໍ່? ໂດຍ ໂດຍ ສະຫວັດດີເດີພີ່ນ້ອງເດີ. ສະບາຍດີ. ພໍດີເຮົາກຳລັງອອກມາແຕ່ປ່າ ເກືອບ ກຳລັງອອກມາແຕ່ປ່າ ກໍເລີຍພາກັນມາແວະຢ້ຽມຢາມທາງໝູ່ບ້ານສາຍບຸນເຮົາກ່ອນ. ບໍ່ໄດ້ມາແທບຈະວ່າຫຼາຍເດືອນແຮງ ເປັນປີໆແລ້ວບໍ່ຈັກ. ໝູ່ບ້ານສາຍບຸນສອງ ໂຕນີ້ ໂຕນີ້ໝູ່ບ້ານສາຍບຸນໜຶ່ງ ຊອຍຫຼາຍທີ່ສຸດຮະ. ກໍບໍ່ຖື ລວມກັນ ກໍບໍ່ຖືວ່າຫຼາຍ ແມ່ນ ກໍຫຼາຍຫຼັງຫັ້ນນະ. ຈັກຫຼັງ? ນີ້ກໍແມ່ນ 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 ນີ້ກໍແມ່ນ. ພຸ້ນອີກ ເຮືອນໃໝ່ກໍແມ່ນບໍ່? ແມ່ນ ເຮືອນໃໝ່ກໍແມ່ນ ເຮືອນໃໝ່ລະບໍ່ຊຽງໂຕນີ້. ໄປ ດຽວເຂົ້າໄປຫາ ມາຢ້ຽມເຮືອນນ້ອງໝວຍກ່ອນ. ໂດຍ ພີ່ນ້ອງ ມາຢ້ຽມເຮືອນນັກຮ້ອງ ບໍ່ໄຫວ ແຕ່ວ່າລູກຊາຍກໍບໍ່ໄຫວແຫຼະ. ໄປຫາຢາໃຫ້ກິນ ໃຫ້ລູກສາວຫາຢາໃຫ້ກິນໄປ. ມັນມີຢາແກ້ໄຂ້ຢູ່ບໍ່? ເອົາ ເວົ້າແທ້ເດ້ນີ້ ຜູ້ບ່າວໄຂ້. ມີຢູ່ບໍ່? ມີແຕ່ຢາຊາລາ. ສະບາຍດີລະ. ຄືຫຼາຍຄົນແທ້ເນາະ ຂາຍເລກບໍ່? ມານີ້ ມານີ້ ມາຫານີ້. ໂອ້ ຈົນຫຼົງ. ເຮົາຫຼົງປ່າ ພີ່ນ້ອງເອີຍເນາະ. ຢູ່ເຮືອນກັບໃຜລະ? ກໍຢູ່ຫຼາຍຄົນ. ໂອ້ຍ ເຫັນຜູ້ບ່າວບໍ່ໄດ້ແທ້ ເຫັນວ່າກໍໄດ້. ມີຢາຢູ່ບໍ່? ຢາ ຢາແກ້ໄຂ້ຢູ່ບໍ່? ມີບໍ່ເອື້ອຍ? ແມ່ມີຢູ່ບໍ່? ເອົາຢາຊາລາເຈົ້າຫັ້ນເດ້ ມື້ນັ້ນເຈົ້າວ່າ ຊາລາ ແລ້ວ ຮະ? ເບິດແລ້ວ ໃຫ້ເອື້ອຍນົກເບິດແລ້ວ. ໝົດແລ້ວ. ບໍ່ມີໃຜມີບໍ່? ຂໍແດ່. ຢູ່ເຮືອນເຮົາເດ້ ເບິດແລ້ວບໍ່? ອ້າຍມາຢາມ ມາແວະຢາມ ມາຕອນຄ່ຳນີ້. ເຮົາກໍຄິດວ່າໃຜເດ້ ເຮົາ ບໍ່ຈື່ບໍ່? ຜູ້ນີ້ຢູ່ບໍ່? ແມ່ລິເພິ່ນຢູ່ບໍ່? ບໍ່ໄດ້ມາເລີຍ. ເພິ່ນໄປໃສ? ອັນນີ້ກໍບໍ່ຮູ້ຄືກັນ. ບໍ່ຢູ່ດົນແລ້ວ. ເອົາ ບໍ່ໄດ້ຕິດຕໍ່ກັນບໍ່ຊະ? ເອົາ ຢູ່ກັບແມ່ເຈົ້າບໍ່? ກັບ ກັບໝູ່ແມ່ກັບຫຼານ ເພິ່ນມາຫຼິ້ນ. ໝູ່ຂອງ ເອີຍ ແມ່ຂອງໝູ່ເຮົາ. ຄືວ່າພໍ່ກໍມາແລ້ວບໍ່? ພໍ່ຢູ່ໃສ? ຢູ່ໃນນີ້. ກິນນ້ຳຮ້ອນກັນບໍ່? ໄປບີບນ້ຳໃຫ້ເພິ່ນແດ່ໝວຍ ອັນເພິ່ນຊິກິນຢາ. ໄດ້ບໍ່? ຢາມາລູກ. ກິນຈັ່ງຊິເປັນຫຍັງແຫຼະ. ໄປບີບນ້ຳໃຫ້ເພິ່ນແດ່. ໃສ່ຈອກແກ້ວໃນຕູ້ເດີ. ເອົາເລີຍ ບໍລິການດີ. ມາຢ້ຽມເຮືອນນ້ອງໆເພິ່ນ ພີ່ນ້ອງ ບໍ່ໄດ້ມາດົນແລ້ວ. ມາກໍມາຕອນຄ່ຳໆນີ້ 6 ໂມງປາຍ 7 ໂມງແຫຼະ ກຳລັງ 7 ໂມງພໍດີ. ເພາະວ່າແຄມຊ່ຳນີ້ອອກບໍ່ໄດ້ເລີຍເນາະ. ຫື? ແຄມສ່ຳນີ້ອອກບໍ່ໄດ້ ຫັ້ນເດ້ ເອົາມາໃຫ້ແລ້ວເດ້ນີ້ ຂອບໃຈເຮົາ ຂອບໃຈ. ອ່ະ ກິນ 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 ຫັ້ນເດ້. ຢ່າງນີ້ລະ ດຽວເອົາໃຫ້ເລີຍ ກິນໄດ້ຕິ ກິນໄດ້ຢູ່ຕິ. ເຮົາວ່າຍັງຊິໄປຫາໝໍຢູ່. ເອີ ກໍບອກເພິ່ນ ຊິບໍ່ຫຼາຍໂພດບໍ່? ບໍ່ຫຼາຍ ເພື່ອມື້ຮອດ ເມັດໜຶ່ງເນາະ. ໄປຫາໝໍເບິດມື້ ບໍ່ເປັນຫຍັງ ມາຫາໝໍໄວ້ໄຂ້ແຕ່. ໂອ້ ບໍ່ໃຫ້ກິນສອງເມັດໄດ້ ບໍ່? ເອີ ບໍ່ໃຫ້ນອນເບິດມື້. ເອີ ອັນນັ້ນບໍ່ ຢາກໃຫ້ອັນນັ້ນຖ່າຍແທນ ອັນນັ້ນ ໂດຍ ແມ່ນຫັ້ນນະ. ເປັນຈັ່ງໃດ ຢູ່ດີມີແຮງລະ? ໂດຍ ອັນ ມີໃຜ ອັນຫຼັງນີ້ຢູ່ບໍ່? ມີຄົນຢູ່ບໍ່ນີ້? ບໍ່ມີ. ເອົ້າ ເປັນເຮືອນຮ້າງບໍ່ຕອນນີ້ຫັ້ນນະ? ລູກຫຼານຢູ່ໃສ? ລູກເພິ່ນຢູ່ໃສຊະ? ເມືອບ້ານ ເມືອບ້ານ. ຕອນນີ້ເຮືອນເປົ່າຊື່ໆ ຕອນນີ້ນະ. ແມ່ນ ບໍ່ມີໃຜຢູ່. ເອົາ ມັນມືດ ບໍ່ເຫັນໃຜດອກ ໃຜວ່າ ຢູ່ຫຼາຍ. ໂອ້ຍເນາະ ໄຟຊັອດແລ້ວເນາະ. ພາຂຶ້ນເຮືອນ ພາຂຶ້ນເຮືອນແດ່ປະ ບໍ່ກ້າຂຶ້ນເດ້ ເຈົ້າຂອງເຮືອນບໍ່ເຊີນ ບໍ່ກ້າຂຶ້ນເດ້. ມີທາງລົດຄັກນີ້ ທາງລົດຂຶ້ນຄັກນີ້. ເອີ ມານັ່ງຫຼິ້ນບໍ່? ສະບາຍດີເດີ. ໂດຍ ສະບາຍດີ. ມາຫຼິ້ນຍາມແລງເດີ. ໂດຍ ໂດຍ ໂດຍ. ເຮືອນຫຼັງນັ້ນ ເຮືອນຕອນນັ້ນກໍບໍ່ມີໃຜຢູ່ບໍ່ ອັນນັ້ນກະ? ໂດຍ ບໍ່ມີໃຜຢູ່. ເອົາລະ ເອີ ໄປໃສລະຜູ້ນັ້ນ? ເພິ່ນຢູ່ຫຼັກ 10 ພຸ້ນ. ມາຢູ່ຫຼັກ 10. ເອົ້າ ເນາະ. ຜູ້ເປັນໄຂ້ ເອົາຕັ້ງໃຫ້ເພິ່ນນັ່ງນຳ. ເອົາເລີຍ ໄປແລ້ວ. ເອີ ໂທດເດີ ຕັ້ງໃໝ່. ໂດຍ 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 ໂດຍ. ເອົາມານັ່ງກ່ອນ ມານັ່ງກ່ອນ. ໄຂ່ແຕກແລ້ວຜູ້ນີ້ເດ້. ໂອ້ ໄດ້ແລ້ວ ໄດ້ແລ້ວ ຂອບໃຈ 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 ຂອບໃຈ. ໂອ້ຍເນາະ. ຜູ້ເພິ່ນຖືກ້ອງຢູ່ ເພິ່ນເມື່ອຍ. ໄຟກໍຄືບໍ່ຮຸ່ງບໍ່ຫິ່ງແທ້ເນາະເຮີ້ຍເນາະ ເປັນແນວໃດເກາະ? ບໍ່ຮູ້. ໂອ້ ວິນຫົວໄດ້ເນາະ ເຈົ້າເປັນໄຂ້ເນາະ ກໍເມື່ອຍແດ່ໜຶ່ງຫັ້ນແຫຼະ ນັ່ງລົດ. ນອນບໍ່ ນອນບໍ່? ເອົາເດີ ໄປດູ ກໍໄປນອນນີ້ກ່ອນໄປ ມື້ອື່ນຊິມາເອົາ. ເອີ ໜັກຢູ່ເດ້ ໜັກຢູ່ ໜັກຢູ່. ເມືອບໍ່ຊະ ໄປ ໄປຫາໝໍໄປ. ອັນນັ້ນແຫຼະ ໄຂ້ໂພດ. ກິນແລ້ວກໍເຊົາ ກິນຢາ ກິນຢາ ກິນແລ້ວກໍເຊົາ. ພາກັນໄປຫຼົງປ່າຢູ່ຫັ້ນ ກິນ ພາກັນຍ່າງໃນປ່າ. ໂດຍ. ຮຽບຮ້ອຍເລີຍ. ປິດໃບເພິ່ນລູກພັດລົມນະ. ໄດ້ແລ້ວ ໂອ້ຍ ເຫັນວ່າກໍໄດ້. ເອີ ຄັນວ່າອັນນັ້ນ ດອກໄຟຕົວນີ້ຮຸ່ງບໍ່ລະ? ໄປໄຕ້ລູກ ແມ່ລືມໄຕ້. ຄືບໍ່ເຫັນເນາະ. ມານັ່ງນຳ ເຂົ້າມານັ່ງໃນພີ້ກໍໄດ້ ມາລົມຈັກໜ່ອຍ ມາຢາມຊື່ໆດອກ ບໍ່ມີຫຍັງດອກ. ເອີ ແບບມາຢາມ ເອີ ຢູ່ພີ້ແຈ້ງກວ່າ. ໂດຍ. ກ້ອງບໍ່ ກ້ອງບໍ່? ຂໍໂທດເດີ ຂໍໂທດເດີ. ໂດຍ ໂດຍ. ໄດ້ບໍ່? ເອີ ມາໃນ ມາໃນ ມາໃນພີ້ກໍໄດ້ ມາໃນພີ້ກໍໄດ້ ມາ. ມາແລ້ວກໍຊິວ່າເຫງົາໆ ພີ່ນ້ອງເອີຍເນາະ ມັນແບບວ່າ ໂດຍ ມີແຕ່ບໍ່ມີໃຜຢູ່ຫັ້ນນະ ຄວາມໝາຍວ່າ ມີແຕ່ເຮົາສ່ວນຫຼາຍນະ. ເອີ ເວນມາກະໄປວຽກໄປງານຄ່ຳແລ້ວ ເຮົາກະມາ ແລ້ວກະໝູ່ຄູ່ກະມາຫຼິ້ນນຳແບບນີ້ແຫຼະ. ໂດຍ. ຫຼັງນີ້ກໍບໍ່ຢູ່ ຫຼັງນັ້ນກໍບໍ່ຢູ່. ແມ່ນ. ເອີ ອັນນັ້ນໄດ້ຢູ່ບໍ່ ສາວຕົວນັ້ນ? ສາວຝົນເພິ່ນກໍມາແຕ່ວຽກ ເພິ່ນກໍແວະນາຫາລູກເພິ່ນກໍຢູ່ນຳແມ່. ເອີ ບໍ່ມີໃຜຢູ່ເລີຍບັດນີ້. ເອີ ເອົາ ຊິເປັນໝູ່ບ້ານຮ້າງແຫຼະອັນນີ້ ພີ່ນ້ອງເອີຍເນາະ. ເອີ ກໍເຈົ້າບໍ່ໄດ້ ຍັງບໍ່ໄດ້ອັນນັ້ນຕິ ຍັງຊິມາຢູ່ຕິ ຄວາມໝາຍວ່າ. ແມ່ນ ກະສ່ວນຫຼາຍເຂົາກໍທ່ຽວໄປທ່ຽວມາແຫຼະ ກໍບໍ່ໄດ້ສູ້ເວົ້າກັນປານໃດ. ຕ່າງຄົນຕ່າງໄປຫັ້ນນະ ກໍບໍ່ໄດ້ມີວ່າ ເອີ ລົມຫຍັງກັນ ມີແຕ່ຍາມແລງແລ້ວເຮົາມາກະໝູ່ຄູ່ມາຫຼິ້ນມານີ້ແຫຼະ. ສ່ວນຫຼາຍກໍເພິ່ນຊິມາຫຼິ້ນເຮືອນເຮົາຫຼາຍກວ່າ ເພາະວ່າມັນງຽບມັນເຫງົາເນາະ ກໍເລີຍມາຫຼິ້ນມາຫຍັງຫັ້ນແຫຼະ. ມັນບໍ່ມີໃຜເດ້ ຊ່ວງນັ້ນກໍໜີໝົດເລີຍຫັ້ນນະ. ເອົາໄມ້ໄປໃສ່ໃຫ້ແມ່ກໍໄດ້ ໃສ່ໃຜກໍໄດ້ ໃສ່ໝວຍກໍໄດ້. ອັນນີ້ແຫຼະ ຢູ່ວິນຫົວກິນຢາ. ບໍ່ໄຄປານໃດແລ້ວ ກຳລັງລົງ. ໄວ້ໃຫ້ເພິ່ນຢູ່ນີ້ໄດ້ບໍ່ໝວຍ? ນອນຢູ່ແຖວນີ້ກໍໄດ້ເນາະ ຄືນໜຶ່ງໄດ້ບໍ່? ກໍບໍ່ເປັນຫຍັງໂດຍ. ຍິ້ມ ເວົ້າຫຍອກ ຕົກໃຈ. ເອົ້າ ໄດ້ບໍ່ລະ? ເພິ່ນຢ້ານເນາະ ເພິ່ນບໍ່ກ້ານອນດອກ. ເພິ່ນບໍ່ກ້ານອນ ຢ້ານລາວບໍ່ກ້າຢູ່. ໂອ້ ເຊື່ອໄດ້ ແຕ່ຊິບໍ່ກ້າຢູ່. ລືມຊື່ເພິ່ນເລີຍ ຈັກຊື່ຈັ່ງໃດກໍໂທດ. ຕຸບີ. ຫຶ? ແມ່ນບໍ່? ມານີ້ໃຫຍ່ກວ່າເກົ່າເນາະ. ໃຫຍ່ກວ່າເກົ່າ. ສູງ. ໄດ້ເມຍແລ້ວ ຊິໄດ້ເມຍແລ້ວ. ໃຄສະໃຫຍ່. ໄປເບິ່ງນີ້ແຫຼະ. ຈື່ຢູ່ບໍ່? ໄປອັນແຖວວຽງກໍເບິ່ງນີ້ແຫຼະ. ຂຶ້ນໄປແຖວວຽງ ໄປວຽງເດ້ບາດນີ້. ບໍ່ເຫັນຄລິບເພິ່ນຂຶ້ນວຽງຊ່ວງນັ້ນເດ້. ຄົນຕິດຖ້ຳບໍ່? ແມ່ນ. ມາຈື່ບໍ່? ຈື່ຢູ່. ໃຜອະ? ຕູບີ. ຕູບີ. ໂອ້ ຕູບີບໍ່ແທ້ນີ້? ຕອນນີ້ແມ່ນ 2 ປີຄືຫຼັງ. ເນາະ ເດີນທາງກັນພໍ້ ຫາກັນເຫັນຫັ້ນນະ. ຄົນຫຼາຍຊື່ ຄົນຫຼາຍຊື່ ຄົນຫຼາຍຊື່. ຊື່ໄຊ. ອໍ ເອີ້ນຄືເກົ່າກໍໄດ້ ບໍ່ຫຍອກ. ເກົ່າກໍໄດ້ ແຕ່ວ່າຊື່ປັດຈຸບັນຊື່ໄຊ. ບໍ່ຫຍອກ ບໍ່ຫຍອກເພິ່ນຊື່ດອກ. ພີ່ບີຢູ່ພີ້ ພີ່ຊື່ບີ. ບໍ່ເວົ້າບໍ່ປາກນະ ພີ່ຢູ່ໃກ້ໆ ງຽບເລີຍຫວາ. ຄືລາວກັນບໍ່ ມັນກໍຍາກເດ້ ຄົນບໍ່ສະບາຍເນາະ ໃຫ້ມານັ່ງເນາະ. ແມ່ນໆ. ໄດ້ຢູ່ ໄດ້ຢູ່. ແມ່ນ ໂອເຄຢູ່ບໍ່? ໂອເຄ ໂອເຄຢູ່. ຄືເບົາເຢັນເນາະ. ຄືໃຜເກາະ? ຄືເບົາເຢັນ. ເບົາເຢັນ ເບົາເຢັນ ຄືຫຼານເຂີຍ. ແມ່ນ. ຄືນ້າເຂີຍ. ອີກແລ້ວຊິມາເປັນລູກເຂີຍເຈົ້າ. ຢ່າມັນມາຊົມເພິ່ນດອກ ເພິ່ນສູງເນາະ. ຫຍອກ ຫຍອກ ຫຍອກ. ເຮັດຫຍັງຢູ່ຄຸມື້ນີ້ເອື້ອຍ? ເຮັດຄືເກົ່າເຮົາຫັ້ນແຫຼະ ໄປຮັບຈອບຮັບແຈັບຄືເກົ່າຫັ້ນແຫຼະ. ຮັບຈອບຮັບແຈັບ. ແມ່ນ ລ້າງຖ້ວຍລ້າງຫຍັງຫັ້ນແຫຼະ ຄືເກົ່າ. ໂດຍກໍໄປຖາມວຽກກະມັນຍັງບໍ່ໄດ້ເດ້. ສ່ວນຫຼາຍກະມັນເຕັມ ຄັນນັກຮຽນເຂົາອອກເບິດອາດຊິໄດ້ຢູ່. ຖາມໝ່ອງໃດກໍວ່າສິ້ນເດືອນ. ເຮົາກໍໄປຮັບຈອບຄືເກົ່າ ເສຍຫຍ້າໝອກຫຍ້າມັນຄືເກົ່າຫັ້ນແຫຼະ. ຄວາມໝາຍມີເຂົາເຈົ້າຈ້າງຢູ່ໃສກໍໄປຢູ່ຫັ້ນ. ໄປຄືເກົ່າ ໂດຍໄປຄາບໜຶ່ງກໍມາ. ໂອເຄ ໝວຍກໍຍັງຮຽນຢູ່ບໍ່ລະ? ໂດຍ. ເພິ່ນເປີດແລ້ວບໍ່ຕອນນີ້? ເດືອນໜ້າ. ເດືອນໜ້າເນາະ. ແມ່ນ. ເຮັດຫຍັງຢູ່ຄຸມື້ນີ້? ໂອເຄ ຢູ່ເຮືອນຢູ່ຊານນີ້ແຫຼະເນາະ. ໂດຍ. ຜູ້ນີ້ໃຜບັດນີ້ ຜູ້ນີ້? ຫຼານ. ຫຼານ. ລູກຂອງເອື້ອຍເຮົານີ້ແຫຼະ. ມາຢູ່ນຳເພິ່ນເລີຍບໍ່ລະ ຫຼືແນວໃດ? ບໍ່ ນ້ອງລົງມາຫາເຮັດວຽກ. ມາຫາງານເຮັດ. ໂດຍ. ມາແຕ່ໃສຫະ? ນາໂພນາກິງ. ໂອ້ ທາງເລກ 10 ບໍ່? ທາງເລກ 10 ຫັ້ນຕະວະ. ແມ່ນ. ຢູ່ພຸ້ນບໍ່ມີວຽກບໍ່? ບໍ່ມີ. ມາຫາວຽກຫຍັງບາດນີ້ ຊິເຮັດວຽກຫຍັງ? ນ້າສາວພາໄປກະ ໄປຖາມເບິດ ຖາມເບິດ ງານຫຍັງກະຖາມເບິ່ງ ແລ້ວກະມີໝ່ອງໜຶ່ງເຂົາວ່າຖ້າສິ້ນເດືອນຊິໄປ ມີແຕ່ວ່າຖ້າຄົນງານເຂົາອອກແລ້ວ ນ້ອງຈະໄດ້ເຂົ້ານະ. ກໍເລີຍຖາມວຽກ ມື້ນີ້ກະໄປຖາມກະບໍ່ໄດ້ ມື້ນີ້ກະ ຫາໄປເລື້ອຍໆ ຊ່າງໄດ້. ມີຫຍັງກະເຮັດ. ໂດຍ. ເຮັດໄດ້ເບິດເນາະ. ໂດຍ. ອັນເຈ້ເພິ່ນບໍ່ໄດ້ຮັບຄົນງານບໍ່ຢູ່ຫັ້ນ? ຢູ່ຫັ້ນຫວາ? ດຽວຊິຖາມໃຫ້. ຢູ່ໃສນະ? ເຊໂນ. ອໍ ຢູ່ເຊໂນບໍ? ຖ້າເພິ່ນຮັບກະ ເອົາມືເຮັດນຳແດ່. ເພິ່ນເຕັມເພິ່ນຫຍັງຫັ້ນແຫຼະ. ເຮັດຫຍັງກໍໄດ້ບໍ່ລະ? ຢູ່ເຊໂນໄດ້ບໍ່ ສົມມຸດວ່າ? ໄດ້. ເຊໂນນີ້ ກໍເຊໂນໃຫ້ໃກ້ບ້ານເຈົ້າແລ້ວເນາະ. ໂດຍ. ໂອເຄ ນາໂພນາເກັ່ງຫັ້ນເດ້ ກໍໄປເລື້ອຍໆຢູ່ ແຕ່ກີ້ກໍໄດ້ ພີ່ນ້ອງເອີຍ. ໃຜຢູ່ບ້ານຊະຕອນນີ້? ພໍ່ເຖົ້າກັບແມ່ເຖົ້າ. ພໍ່ແມ່ເຈົ້າເດ? ພໍ່ແມ່ໄປເຮັດງານຢູ່ໄທ. ຢູ່ໄທພຸ້ນ. ພໍ່ເຖົ້າກັບແມ່ເຖົ້າຢູ່ເຮືອນ. ໂດຍ. ເຮືອນຊານກໍພໍຢູ່ຢູ່ຕິ? ກະພໍຢູ່ ກະພໍຢູ່ພໍກິນ ກະບໍ່ປານໃດ. ກາງໆ ກາງໆ ວ່າຊັ້ນເນາະ. ເວົ້າງ່າຍໆເນາະ ແບບໃຫ້ພໍ້ກໍບໍ່ພໍ້ແຫຼະ ເວົ້າງ່າຍໆເລີຍ. ແບບນີ້ຕິ ເຮືອນຊານກໍໄດ້ ເປັນເຮືອນມາໃດ ເຮືອນໄມ້ບໍ່? ບໍ່ແມ່ນເຮືອນໄມ້ ແບບຕອນນັ້ນບ່າວຕຽງທອງເນາະ. ແມ່ນ ແມ່ນ ບ່າວຕຽງທອງໄປຊ່ອຍ ເຮືອນແຕ່ດົນແລ້ວ ມັນກະເລີ່ມຊິເຮແລ້ວຫັ້ນນະ ເສົາກະມັນເລີ່ມລົ້ມລົງ. ແລ້ວກະຫຼັງຄາກະເວລາຝົນຕົກກະຮົ່ວຫັ້ນນະ. ບ່າວຕຽງເຄີຍໄປຊ່ອຍ. ໂດຍ ແຕ່ດົນປານໃດເພິ່ນໄປຊ່ອຍ? ແຕ່ດົນແລ້ວ. ຕັ້ງແຕ່ນ້ອງອາຍຸ 12 ປີ. ຕອນນີ້ຈັກປີ? 16 17. ແຕ່ຕະກີ້ ແຕ່ເລີ່ມດິນຊ່ອຍເຫຼືອໃໝ່ໆພຸ້ນແຫຼະເນາະ ບາງຊ່ວງເນາະ ຕະກີ້ພຸ້ນ. ນ້ອງມາຈັກມື້ແລ້ວນີ້? ສອງມື້ນີ້. ນ້ອງມານອນນຳໝວຍນີ້? ໂດຍ. ຊື່ຈັ່ງໃດ? ຊື່ກິບ. ນ້ອງກິບ. ໂດຍ. 16 17 ປີ ຊິສ່ຳໂບເນາະ ໄລ່ເລ່ຍກັນ ໝວຍຈັກປີແລ້ວ ໝວຍປີນີ້? 17. 17 ປີ. ຄືຊົງຕົກໃຈແທ້. ນ້ອງກໍ 17 ປີນີ້ ເພາະວ່າເກີດ ໄລ່ເລ່ຍກັນ. ໄລ່ເລ່ຍກັນ. ໂອເຄ ໂອເຄ ນີ້ເນາະ ແລ້ວມາພັກຢູ່ນີ້ ແລ້ວມີງານໃສໆກໍຊິໄປເຮັດຢູ່ຫັ້ນ ຄວາມໝາຍວ່າເນາະ. ຢາກໄດ້ເງິນໄປເຮັດຫຍັງຫັ້ນລະ? ກະຊື້ເຂົ້ານ້ຳໃຫ້ພໍ່ແມ່ແຫຼະ ດຽວນີ້ກະນາກະບໍ່ມີ ນອກຈາກແມ່ຝາກເງິນມາໃຫ້ກະເທື່ອລະພັນ ເພາະວ່າເພິ່ນກະເຮັດງານກໍ່ສ້າງຫັ້ນນະ ບາງເທື່ອກະຖືກເຈົ້ານາຍໂກງ ແລ້ວດຽວນີ້ເງິນກະບໍ່ໄດ້. ບາງເທື່ອກະໄປຂໍເຂົ້ານຳອັນ ເຂົ້ານຳບ່າວ ແບບຄົນແບບປ້າອານີ້ແຫຼະ ໄປຂໍນຳ ຊື້ກິນນຳ ຫັ້ນກະເບິດແລ້ວ ກະເລີຍບໍ່ມີເຂົ້າ ກະເລີຍແບບຫາເງິນຫັ້ນນະ. ເພິ່ນກະເຖົ້າແລ້ວ. ພໍ່ແມ່ເຈົ້ານະ ພໍ່ເຖົ້າແມ່ເຖົ້ານະ? ໂດຍ. ໂອເຄ ຄັນວ່າຢູ່ບ້ານຍັງວ່າຊິໄປຢາມເນາະ ແຕ່ຄົງໄປໄດ້ຢູ່ແລ້ວ ສ່ຳນັ້ນນະ. ຄວາມໝາຍນ້ອງຫັ້ນຊິ ຄວາມໝາຍຖ້າມີເງິນມີທອງກະຊິສ້າງຕົນສ້າງໂຕ ຊິເຮັດເຮືອນເຮັດຊານຢູ່ບ້ານພຸ້ນລະຫວາ ຢູ່ນາໂພນາເຈັງພຸ້ນລະຫວາ. ແຄ່ນີ້ນະມາພັກ ຫາງານຊື່ໆ. ຍັງບໍ່ໄດ້ງານແມ່ນບໍ່ຕອນນີ້? ຍັງຢູ່. ມີແຕ່ພໍ່ເຖົ້າແມ່ເຖົ້າຢູ່ເຮືອນເນາະ? ກັບນ້ອງຜູ້ໜຶ່ງ ແຕ່ກະຍັງນ້ອຍຢູ່. ນ້ອງຜູ້ຍິງ ຜູ້ຊາຍ? ຜູ້ຍິງ. ໂອເຄ ໂອເຄ ນາໂພນາເກັງ. ນອກຈາກອັນບ່າວຕຽງແລ້ວ ມີໃຜໄປຫາ ໄປຊ່ອຍເຈົ້າອີກແດ່? ສາວບຸນ. ສາວບຸນກໍໄປ. ໂດຍ. ສາວບຸນໄປໄດ້ຕອນໃດ? ໄປຕອນຂ້ອຍບໍ່ສະບາຍບໍ? ແມ່ນ. ໄປຕອນເຮົາບໍ່ສະບາຍເດ້. ຫວ່າງໃດນີ້ບໍ? ບໍ່ໄດ້ດົນນີ້ບໍ? ດົນແລ້ວ. ດົນແລ້ວ. ໂດຍ. ຕອນທີ່ວ່າຍັງບໍ່ໄດ້ມາຢູ່ພີ້ ຍັງມີຕູ້ກະປົກໄປຫັ້ນເດ້. ໂອ້ ແຕ່ກີ້ປຸ້ນ. ແມ່ນ. ຕອນນັ້ນ ເຫິງເຕີບແລ້ວ ເພາະວ່າເຮືອນເຮົາຫາກະຕັ້ງເສົາເດ້ຊຸກ່ອນນະ. ອໍ. ຕອນເພິ່ນໄປຊ່ອຍກິບກັບເຮົາຫັ້ນນະ. ບໍ່ສະບາຍເດ້ ເພິ່ນຜ່ານມາຫາເຮົາ ກໍເລີຍໃຫ້ເພິ່ນຮັບເຮົາມາສະຫວັນເລີຍ. ໂດຍ ໂດຍ. ເຫັນນ້ອງກິບເພິ່ນກໍຊ່ອຍເປັນເງິນ ເປັນຂອງຢູ່ຂອງກິນອີ່ຫຍັງນີ້. ໂດຍ. ຄວາມໝາຍ ຖ້າສົມມຸດອ້າຍຢາກໃຫ້ເຈົ້າເມືອບ້ານກ່ອນ ອ້າຍຊຸມອ້າຍຊິໄປຢາມ ເປັນໄປໄດ້ບໍ່? ສົມມຸດວ່າ ກໍໄດ້ຢູ່ ແຕ່ກໍຍັງຊິໄດ້ກັບລົງມາຫາວຽກອີກ. ກໍເຂົ້າໃຈ ເຂົ້າໃຈ ແຕ່ຄວາມໝາຍ ຖ້າອ້າຍຢາກໄປຢາມຫັ້ນນະ. ໄດ້. ເຈົ້າຊິເມືອແນວໃດບັດນີ້? ມາເຊົ້າພາເມືອ ນີ້. ໂດຍ. ຄັນຈ້າງລົດເມືອກໍຄ່າລົດຕັ້ງ 200,000 ກໍບໍ່ມີເງິນ. ໂທລະສັບ ໂທລະສັບເຈົ້າບໍ່ລະ? ໄປຮັບໂທລະສັບກ່ອນກໍໄດ້. ບໍ່ແມ່ນບໍ່? ຢູ່ຫຼັງຕູ້ເຢັນນະ ຂອງໄຟສາກນະ. ເອົາໄປເບິ່ງໃຫ້ເດີ. ໄປເບິ່ງ ເອົາໄມ້ມາໃຫ້ອ້າຍກ່ອນ. ອຸ້ຍ ລືມ. ໄມ້ໃຫ້ອ້າຍກ່ອນ. ໄຄແດ່ຢູ່ບໍ່? ຕົບດີເດ້ເຮີ້ຍ ບໍ່ໄຄໄດ້ນີ້ ນີ້ນະ ທາງວອດນີ້ນະ. ມັນໜາວ. ມັນໜາວ ເລີ່ມໜາວແລ້ວ. ຊິຫຸ້ມກັນຢູ່ບໍ່? ໂອ້ຍເນາະ. ເອີ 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 ເປັນໄຂ້ເພິ່ນກໍນອກໄປໜ້າແມ່ແລ້ວ. ເຕັມບໍ່? ເອົາໜ້ອຍນີ້ຕອບ ເອົາ ໄດ້ແລ້ວບໍ່? ອ້າວ ບໍ່ຈັກແນວຊິວ່າຊິໄປແລ້ວບັດນີ້ ພີ່ນ້ອງເອີຍເນາະ. ລູກຊາຍກໍປ່ວຍ ມານີ້ກໍໄດ້ ມັນລະຄ່ອຍບໍ່ຮູ້ຊິໄປ ໃຈເນາະ ໄອ້ເນາະ. ກໍຊິວ່າມັນໂຄກກໍເມື່ອຍໜຶ່ງ. ບໍ່ແມ່ນມັນໂຄກໄດ໋ ເພິ່ນຢູ່ເຊໂນນີ້. ອໍ ຢູ່ເຊໂນ. ເຈົ້າຂອງຕະຫຼາດ ເຈົ້າຂອງຕະຫຼາດເຊໂນ. ບໍ່ເອົາ ເຮົາໄປກວດຕະຫຼາດ. ເອົາ ໄປບໍ່ລະໝວຍ ໄປເກັບປີ້ລົດ. ໄປກວດເນາະ ໄປຍ່າງກວດເຊໂນເດ້. ເປັນເຈ້ຢູ່ຫັ້ນ. ສາທຸເດີ ສ່ຳນີ້ກໍຍັງດີນະ. ສາທຸ ສ່ຳນີ້ກໍດີໃຈຫຼາຍ. ສາທຸ. ລູກຫຼານລາວຍັງມີແຕ່ຜູ້ຊາຍ. ຕະຫຼາດແລງ ຕະຫຼາດເຊົ້າແມ່ນເບິດເລີຍ. ຕະຫຼາດເຊໂນ. ມີຢູ່ ບໍ່ໄດ້ພັກກ້ອງແຕ່ດົນ ມັນກໍຍັງເຂີນໆ ຈັກແນວໃດເນາະ. ດົນເຕີບແລ້ວເດ້ນີ້. ເຂີນໆ ວ່າດອກ. ບໍ່ໄດ້ເຫັນມາແຕ່ດົນ ເຮົາກໍຈົນອາຍລາວ. ບໍ່ ເວົ້າຫຍັງກໍໄດ້ ເວົ້າແລ້ວເຂີນ. ເຂີນດີຢູ່ລາວໃສ່ສິ້ນ. ໂອ້ຍ ເມື່ອຍເດ້. ເພິ່ນນະບໍ່ເຂີນດອກ ໃສ່ໂສ້ງ. ພໍດີລົງມາກໍບໍ່ໄດ້ລົງມາຫຼາຍເດືອນນະ ຕ້ອງບອກຕົງໆ ຕັ້ງແຕ່ຊ່ວງມາຫາໝວຍກັບມະລິ ແຕ່ຕອນນັ້ນ ອັນກໍບໍ່ໄດ້ມາເລີຍ ແຕ່ເຫິງ ດົນເຕີບເນາະ. ດົນເຕີບແລ້ວ. ໂດຍ ກໍວ່າຊິຢາກມາຢາມມະລິນຳແດ່ ພັດມາພັດບໍ່ເຫັນ ຄົ້ນຫາເຟສກໍບໍ່ເຫັນ ຈັກໄປທາງໃດທາງຢາບາດນີ້. ເຈົ້າກໍບໍ່ໄດ້ຕິດຕໍ່ກັນຕິລະ? ເອົາແຫຼະ ບໍ່ໄດ້ຕິດຕໍ່ເລີຍ. ເມື່ອກ່ອນກໍນອນນີ້ກໍພໍດີ ຢູ່ພີ້ເກືອບ 3 ເດືອນລາວຢູ່ ພໍດີເຮົາກໍມາສົ່ງໃຫ້ພໍ່ເຖົ້າລາວຢູ່ບ້ານ ຢູ່ແຖວຫຼັກ 9 ຫັ້ນແຫຼະ. ອໍ ເມື່ອກ່ອນມັນກໍນອນນີ້ແຫຼະ ຕອນມາລີມາເຫັນກໍໄດ້ນອນນີ້ແຫຼະ. ກໍເລີຍເຮົາກໍມັນກໍຂາດໆເຂີນໆແດ່ ກໍເລີຍແບບບໍ່ມີແດ່ເນາະ ກໍເລີຍວ່າໃຫ້ແຍກກັນຢູ່ເລີຍຫັ້ນນະ ເຮົາກໍໄດ້ຊ່ວງນັ້ນ. ກໍພາກັນ ບ່າວລີຊິເອົາເງິນໄປມອບໃຫ້ພໍ່ຕູ້ທີ່ຢູ່ໃນປ່າຫັ້ນ. ອໍ ແລ້ວພາກັນໄປຫຼົງປ່າ. ໂທລະສັບຕັດ ຮ້ອນແຮງ ພີ່ນ້ອງເອີຍເນາະ. ສັນຍານກໍຫາຍຢູ່ຫັ້ນແຫຼະ. ຝົນບໍ່ໄດ້ລິນບໍ່ເຮີ້ຍ ຢູ່ພີ້ຄືວ່າຮ້ອນແທ້? ຝົນກໍລິນຄືກັນຢູ່ລະຫວາ. ໂດຍ ຫາກະເອື້ອນວ່າມື້ນີ້ແຫຼະ ເອື້ອນແທ້ໆ. ແຕ່ກ່ອນຕົກຕະຫຼອດນະ. ໂອເຄ ພີ່ນ້ອງເອີຍເນາະ ກະອັນພໍຢູ່ພໍກິນຢູ່ຕິເຈົ້າ ຄຸມື້ນີ້ກໍໄດ້ ເຂົ້ານ້ຳຊ້ຳປາ? ໂດຍ ກະພໍຢູ່ພໍກິນຢູ່ ກະຊື້ແດ່ນຳແດ່ ກະໄດ້ມາກະຊື້ເພີ່ມແບບນີ້ນະ. ກະເມືອບ້ານກະໄປຊ່ອຍນຳເບິ່ງນຳບ່າວ ເພິ່ນກະໃຫ້ມາເພື່ອຖັງສອງຖັງ. ໂດຍ ຢູ່ໃສບ້ານນະບ່າວ? ກັບບ້ານນະ ບ້ານນາໂພນັ້ນບໍ່? ໂດຍ ແບບໄປວຽກມາກໍຊື້ເຂົ້າເຈົ້າມາຕົ້ນມ້ຽນແບບນີ້ນະ. ມີຮູບເຮືອນເຈົ້າບໍ່? ອ້າຍຢາກເຫັນເດ້. ມີເຈົ້າຖ່າຍໄວ້ຢູ່ບໍ່? ບໍ່ ບໍ່ມີ. ໂດຍ ບໍ່ມີ. ແຕ່ວ່າຝົນຕົກຮົ່ວບໍ່ເຮືອນ? ຮົ່ວ ຮົ່ວ. ມຸງຫຍ້າ ມຸງຫຍ້າ ຍັງມຸງຫຍ້າຢູ່. ບໍ່ ອັນ ຕອນນັ້ນຫຍ້າເນາະ ຕອນນັ້ນຫຍ້າ ແຕ່ເຮືອນບ່າວຕຽງທອງເຮັດໃຫ້ນະກະຮົ່ວ ເພາະວ່າມັນຮົ່ວເຊິ່ງອັນບ່ອນນ້ອງນອນເລີຍ. ເປັນແຜ່ນ ແບບເປັນແຜ່ນ ຢາກຄືອີ່ຫຍັງ ຜານະ ເຂົາຮ້ອງແຜ່ນອີ່ຫຍັງ? ແຜ່ນຂາວໆນະ ແຜ່ນຍິບຊ້ຳບໍ່? ອາ ຊິແມ່ນ ໜ້າຈະແມ່ນ ນີ້ແຫຼະ. ຄືເພດານຫັ້ນລະຫວາ? ໂດຍ ຢາກຄືເພດານ ແຕ່ມັນກະ ມັນແຕກອອກໄມ້ອັດແລ້ວ. ນາໂພນາເກັງ ນາໂພນາເກັງ ຕ້ອງເຂົ້າໄປໃນອີກບໍ່ລະ? ໂດຍ ທາງເຂົ້າໄດ້ຢູ່ຕິຕອນນີ້? ໄດ້. ບ້ານອັນ ພໍ່ຕູ້ອັນ ພໍ່ຕູ້ຫຍັງວະ ທີ່ຊຸມອ້າຍໄປຖ່າຍລາວຕະກີ້ນະ? ອັນ ຕູ້ກົກຍາງບໍ່? ຢູ່ກົກຍາງນະ ຢູ່ລໍ້ຂາຍໝາກສາລີນັ້ນນະ. ອໍ ອັນນັ້ນ ອັນເມຍຂອງລາວນະ ເປັນລູກຂອງພໍ່ເຖົ້າ. ເປັນລູກຂອງພໍ່ເຖົ້າເຈົ້າ? ໂດຍ. ແລະບ້ານເຈົ້າຫັ້ນຫຍັບເຂົ້າໄປໃນພຸ້ນອີກ ຫຼືວ່າເລີຍຂົວໄປອີກ ຫຼືວ່າຢູ່ຮິມທາງຢາງພີ້? ອັນນັ້ນມັນນະເກັ່ງ ມັນຊິເລີຍຂົວມາ ເລີຍຂົວບ້ານເດື່ອມາ ແລ້ວກະຂີ່ມາຊິຮອດບ້ານໂພນສະຫວ່າງ ແລ້ວກະມັນມາຮອດບ້ານໂນນອຸດົມ ແລ້ວຊິມີປ້າຍບອກວ່າ ບ້ານນາໂພ 2 ຫຼັກ ເຂົ້າໄປ. ໂອເຄ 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 ແຕ່ຄວາມໝາຍວ່າ ອັນພໍ່ຕູ້ ອັນກັບຜົວເມຍທີ່ລາວຂາຍໝາກສາລີນີ້ກະ ທາງເຂົ້າບ້ານເຈົ້າຫັ້ນລະຫວາ ອັນນັ້ນກະ ບໍ່ແມ່ນອີກບໍ່? ຄົນລະທາງ ໂດຍ. ເອົາ ຄົນລະທາງອີກນະ. ໂດຍ. ເອົາລະ ບ້ານເຈົ້ານະ ນາໂພ ຫຼືວ່ານາເກັ່ງ? ບ້ານນາໂພ. ບ້ານນາໂພ. ໂດຍ. ເຈົ້າຍັງບໍ່ເຄີຍໄປເລີຍເນາະ? ນາໂພ ຍັງບໍ່ເຄີຍໄປ. ຍັງບໍ່ເຄີຍໄປເນາະ. ຈະໄປຢູ່ ໄປ ເຮົາໄປເລື້ອຍຢູ່ແຕ່ກີ້ນະ ແຕ່ວ່າກໍບໍ່ໄດ້ໄປດົນແລ້ວ. ທາງຫຼັກ 3 ບໍ່ ແລະທາງເລກ 10. ທາງເລກ 10 ໂອ້. ແມ່ນ ແມ່ນ ບ້ານຊ່າງແກ້ວນີ້ ເລີຍບ້ານຊ່າງແກ້ວຂຶ້ນໄປ ບ້ານອີ່ຫຍັງ ຄຳສະຫວ່າງບໍ່ວ່າອີ່ຫຍັງ? ໂພນສະຫວ່າງ. ແມ່ນ ໂພນສະຫວ່າງ. ຊິມີບ້ານເດື່ອ ບ້ານຕູນ ຫ້ອງບົກເດື່ອຂຶ້ນໄປນະ. ແລ້ວກະບ້ານອັນອີ່ຫຍັງ ໂນນປະຫຼອກປະໄລແບບນີ້. ເຄີຍຂຶ້ນໄປຢູ່ແຖວທາງນັ້ນ ແຕ່ວ່າບ້ານນ້ອງເພິ່ນບໍ່ທັນ ແຕ່ຄົນທີ່ກັບໂພນສະຫວ່າງ. ຍັງບໍ່ຮອດບ້ານເຮົາເນາະ ເພາະບ້ານເຮົາມັນໃກ້ເດື່ອເຂົ້າໄປໜ້ອຍໜຶ່ງນີ້ ສ່ຳອອກໄປຫາໜ້າທາງຫັ້ນນະ. ໂອເຄ ໂອເຄ ພີ່ນ້ອງ ກະວ່າງ່າຍໆ ຢູ່ບ້ານມັນກະມັນບໍ່ມີທາງໄປ. ແມ່ນ ເຈົ້າກະຈຳເປັນຕ້ອງດີ້ນລົນລົງມາຫາງານເຮັດຢູ່ໃນເມືອງພີ້ເນາະ. ກໍອັນຊິລົງມາແຕ່ດົນແລ້ວ ເທົ່າແຕ່ວ່າໄປຫາຮັບຈ້າງດຳນາແບບນີ້ຫັ້ນນະ ວັນລະ 150,000 ພໍໄດ້ຊື້ຢູ່ຊື້ກິນ. ແຕ່ວ່ານາເອງບໍ່ມີບໍ່ຊັ້ນ? ບໍ່. ບໍ່ມີນາຊັ້ນ. ໂດຍ. ບາງເທື່ອກະໄປຮັບຈ້າງເອົາເຂົ້າແບບສອງມື້ຕໍ່ສອບ. ພີ່ນ້ອງເນາະ ກະ ລາວຢູ່ນັ້ນໄປຢ້ຽມລາວເນາະ ໄປເບິ່ງເຮືອນລາວ. ຢາກໄປບໍ່? ກໍໄປ. ລາວກໍຢູ່ພີ້. ໄປກະເຮືອນກຳລັງນ້ອຍ. ງາມບໍ່? ງາມ. ງາມ. ງາມບໍ່ໄດ້ເນາະ ສາວບ້ານນອກອັນນີ້ນະ. ງາມແລ້ວ. ສາວບ້ານນອກ ຫຼອກໃຜບໍ່ເປັນ. ທຳມະດາໃສ່ເຮືອນເປັນພິເສດກໍໄດ້ນະ. ເປັນຫຍັງກໍ ເປັນຫຍັງກໍ ອ້າຍຟັງບໍ່ທັນ. ທຳມະດາທີ່ແສນຈະພິເສດກໍໄດ້. ທຳມະດາ ຍັງຮ້ອງເພງໄດ້ຢູ່ບໍ່ດຽວນີ້? ໄດ້ເລີຍ. ຂ້ອຍບໍ່ເຈັບຫົວ ເຈົ້າເຈີຂ້ອຍເດ້. ບໍ່ ຫົວຍັງເຈັບໄດ໋ ມັນເຈັບແບບ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ໂດຍ ອົດທົນເອົາ. ບໍ່ໄດ້ມີແຟນຕິລະ ເຈົ້າກະຍັງບໍ່ມີຜູ້ບ່າວຜູ້ແບວຕິ? ໂດຍ. 100% ບໍ່? ຍັງຮຽນຢູ່ ຮຽນຮອດໃສເກາະ? ຮຽນຮອດໃສ? ປີໜ້ານີ້ ມ.5. ປີໜ້ານີ້ ມ.5 ຂຶ້ນ ມ.5. ໂດຍ. ນ້ອຍຢູ່. ບໍ່ນ້ອຍແລ້ວ ປີໜ້າກໍ 18 ປີລະ. ເອີເນາະ 17 18. 17 18 ລະ ສ່ຳກັນເດ້ ເພິ່ນນີ້ກໍໄດ້ 17 18 ປີ. ຮ້ອງເພງໃຫ້ຟັງຈັກເພງໄດ້ບໍ່? ສຽງພ້ອມຢູ່ບໍ່? ໃຈເຮົາຕື່ນເຕັ້ນເນາະ ຮ້ອງເພງໄປຢູ່ບໍ່ເນາະ? ຢ່າມາໃກ້ໆ ໄດ້ມາ ຂ້ອຍຊິຫຍັບອອກນະ. ຢາກຕິດອັນໃດເພງນະ. ຮະ? ຈະເອົາໜ້ອຍໜຶ່ງໄດ້ຢູ່. ບໍ່ໄດ້ບໍ່? ບໍ່ໄດ້ບໍ່? ບໍ່ໄດ້. ເພງບ່າວຕຽງທອງ. ເພງບ່າວຕຽງທອງໄດ້ເຫັນນ້ອງຮ້ອງ ໄດ້ບໍ່? ວ່າເພງແບບເພງໄທເພງ ບໍ່ ມັນຕ້ອງເພງນ້ອງ. ອໍ ຕະກີ້ອ້າຍຕຽງວ່າຊິມາອັດນຳກັນຢູ່ເດ້ ແມ່ນບໍ່? ຄຸຍ ບໍ່ຄຸຍ ບໍ່ແມ່ນ ແມ່ນຄຸຍກັນຢູ່. ຮ້ອງເພງທີ່ຖະໜັດໃຫ້ ຟັງກັນ ຄຸຍກັບໝວຍຢູ່ວ່າ ເພາະລາວສຽງດີໄດ໋ ນ້ອງມັນສຽງດີໄດ໋ ວ່າຊິມາຟີເຈີຣິງກັນ ແຕ່ວ່າອ້າຍເພິ່ນກໍບໍ່ມີເວລາເດ້ ມີເວລາມາ. ນ້ອງຊິມັກຮ້ອງເພງຫຍັງກໍຖະໜັດທີ່ສຸດເລີຍນະ. ໄດ້ບໍ່ລະ? ຄັນໃຈເຕັ້ນແລ້ວກໍຢ່າ ບໍ່ເປັນຫຍັງ ຄັນບໍ່ພ້ອມກໍບໍ່ເປັນຫຍັງ. ແຕ່ດົນເທື່ອເພິ່ນມາ. ຮະ? ແຕ່ດົນເພິ່ນມາເທື່ອໜຶ່ງ. ຕອນນັ້ນນະ ບ່າວລິນບອກວ່າ ດຽວຊິມາເດີ ຮ້ອງເພງໃຫ້ຟັງແດ່ເດີ. ຍັງຈື່ອີກເດີ. ໂອ້ ເອົາໄມນຳຄໍເພິ່ນມາໃຫ້ນີ້. ເອົານີ້ກໍໄດ້ຊະລູກ. ຄັນຢ້ານວ່າບໍ່ໄດ້ກໍບໍ່ບັງຄັບຫັ້ນນະ ຄັນໄດ້ແລ້ວກໍເອົາລອງເບິ່ງນະ ຄວາມສາມາດ. ເຫັນບໍ່? ເຮົາວ່າຍັງງຽບເນາະ. ບໍ່ ເພິ່ນໄຂ້ ເປັນໄຂ້ຊີ້ເດ້ນີ້ຮະ. ຄັນບໍ່ເປັນໄຂ້ ຈັກໜ້ອຍຊິພາເມືອ ໃຈເຢັນ ໃຈເຢັນ. ເພງຫຍັງ ເພງຫຍັງເຈົ້າຊິຮ້ອງໃຫ້ອ້າຍຟັງນີ້? ເອົາລອງນຶກກ່ອນ ເອົາເພງທີ່ເຈົ້າຖະໜັດເລີຍ. ເພງໄທ ເພງຫຍັງກໍໄດ້ ແລ້ວແຕ່. ເພງໄທບໍ? ໄດ້ ໄດ້ເບິດ ເພງເຈົ້າຖະໜັດ ເພງລາວ ເພງຫຍັງກໍໄດ້. ໂດຍ ເພງລາວກໍໄດ້. ໄດ້ເບິດ ໄດ້ເບິດ. ໂດຍ ເພງຫຍັງບັດນີ້? ຫາກໍເດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂຄມເຈົ້ານະມັນໃສກວ່າ ບໍ່ກໍໄດ້ວ່າໃສໂຄມເຈົ້ານະ ມັນແຈ້ງໂພດເລີຍນະ. ມີນ້ຳຕາບໍ່? ສ່ອງມາຫາພີ່ກໍໄດ້ ສ່ອງມາຫາພີ່ກໍໄດ້. ເອີ ໂອເຄ ໂອເຄ. ຂໍໂທດ ຂໍໂທດ. ເພາະວ່າຊ່ວງນີ້ສາຍຕາບໍ່ຄ່ອຍດີ. ສາຍຕາສັ້ນບໍ່? ໂດຍ. ເອົາແລ້ວ. ສັນຍານ ສັນຍານຍາກ. ນີ້ອ້າຍໄດ້ຢູ່ເດ້ ຄືພໍໄດ້ຢູ່. ມີຢູ່ຂີດໜຶ່ງ ມີຢູ່ຂີດໜຶ່ງ. ກໍບໍ່ມີເຟສຊຸມນ້ອງເພິ່ນແດ່ ວ່າຊິສົ່ງຫາ ກໍຊິໄດ້ຮູ້ນະ ມາແບບຈະຈະເລີຍພີ່ນ້ອງເອີຍ. ເຟສກໍບໍ່ມີ ບໍ່ໄດ້ເອົາໄວ້. ເອົາເຟສເຮົາກໍໄດ້ ເອົາໄວ້ກໍໄດ້. ເອີ ຊິເອົາໄວ້ຢູ່ ເພາະວ່າ ໂດຍ ວ່າຊິໄດ້ສົ່ງຫາ ເພາະບັດໄດ້ໄປເຮືອນບ້ານນ້ອງເພິ່ນນະ ຊິໄດ້ຮູ້. ໝວຍນ້ອຍ. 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 ໂດຍ. ໂອ້ ຕົວລາວ. ເຈົ້າກໍມີເຟສຢູ່ຕິ? ໂດຍ. ໝໍ ໂອເຄ ເຫັນບອກບໍ່ມີໂທລະສັບ. ມີເຟສແຕ່ບໍ່ມີໂທລະສັບ. ບໍ່ມີຊິນະ. ເອີ ບໍ່ມີໂທລະສັບເວີຍ. ໂທລະສັບບໍ່ມີ. ມີແຕ່ວ່າຊິຂາຍ ແຕກໝົດແລ້ວ. ແຕກໄປແລ້ວ. ໂດຍ. ເບິ່ງຫາ ກໍເບິ່ງແດ່ຢູ່ໃສ. ເອີ ໄປເອົາມາເບິ່ງ ເອົາມາເບິ່ງ ໄປເອົາມາເບິ່ງເລີຍ. ແຕ່ເດີນ. ເອີ ກໍແບບ ອັນນັ້ນ ວາລີ ເຮົາຂໍຕົວໄປຫ້ອງນ້ຳ. ໄດ້ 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 ບໍ່ເປັນຫຍັງເດ້ ຢູ່ກັບນ້ອງເພິ່ນກໍໄດ້ ໄດ້ແລ້ວ ເອີ ຕາມສະບາຍ. ເອີ ເອີ ວີ ບໍ່ ຖ້າຢູ່ເຮືອນຢູ່ໃດ ໃຈເຢັນໆ. ເອີ ໃຈເຢັນ ໃຈເຢັນ. ບໍ່ ເບິ່ງລາວເລືອກເພງນີ້. ໃຈສັ່ນມາພໍ້ ແຟນເກົ່າ. ໜ້າເລີ່ມແດງ. ງາມໄດ໋ ງາມໄດ໋ ໝວຍງາມໄດ໋. ແຕ່ກີ້ບໍ່ໄດ້ງາມສ່ຳນີ້ ມາບັດນີ້ງາມ ງາມຂຶ້ນຫຼາຍ ງາມຂຶ້ນຫຼາຍ. ງາມຫຼາຍ. ແຕ່ກີ້ເຮົາຈ່ອຍເນາະ. ອັນນີ້ເລີ່ມຕຸ້ຍຂຶ້ນແມ່ນບໍ່ນີ້ນະ? ກໍເຮົາກໍວ່າຢາກໃຫ້ຂຶ້ນກວ່າເກົ່າ. ເອີ ແຕ່ວ່າງາມ ງາມຂຶ້ນຫຼາຍ ງາມຂຶ້ນຫຼາຍ. ຢ່າແກະເດີ ເປັນໂທດເຂົາເຈົ້າເດີ. ວ່າແລ້ວນີ້ ໂທລະສັບນ້ອງນີ້. ຊື້ເປັນຊິເຂົ້າ 2 ປີແລ້ວ. ຂໍໂທດເດີ. ໂດຍ. ບໍ່ຄຸອອກບໍ່? ໂອ້ຍ ເຮົາບອກແລ້ວ ມັນສັ່ນ. ໂອ້ ໄອໂຟນ ເຈົ້າເຮັດຕົກນະ ອອກໄປເລີຍນະ. ໄອໂຟນພີ່ນ້ອງ ແຕ່ວ່າ ຊື້ຕໍ່ ລາວບໍ່ລະ. ໄອໂຟນຫຍັງນີ້ລະ ແຕກບໍ່ລະ? ໄອໂຟນ 11. ທັງໜ້າທັງຫຼັງລາວບໍ່ລະ? ມັກໄອໂຟນເນາະ ຜູ້ຍິງເນາະ. ແຕ່ວ່າຢ່າເຜີໄປເຮັດຖືກນ້ຳຖືກຫຍັງເດ້ ຮຽບຮ້ອຍ ມັນຊິຊຶມເຂົ້າ ມັນແຕກໄປແລ້ວເດ້. ຮູ້ຈັກອ້າຍຢູ່ຕິ? ບໍ່ຈັກຈ້ອຍ ບາດນີ້. ເຄີຍເບິ່ງຄລິບຢູ່ ແຕ່ລືມຊື່. ລືມຊື່. ເບິ່ງຄລິບອ້າຍໄປຖ່າຍໃຜເອົາ? ບໍ່ຈື່ອີກ. ຈື່ຢູ່ບໍ່ ອ້າຍໄປຖ່າຍໃຜ? ເຈົ້າເບິ່ງຄລິບນະ. ເບິ່ງກະມັນແຕ່ດົນແລ້ວ. ເອີ ໂອເຄ ໂອເຄ ເຂົ້າໃຈ. ພ້ອມແລ້ວບໍ່? ເພງໄທກໍໄດ້ເນາະ. ໄດ້. ເອົາທ່ອນໜຶ່ງ ຕິດລິຂະສິດບໍ່? ຕິດລິຂະສິດບໍ່? ລອງເບິ່ງ. ຕິດອີ່ຫຼີ. ແດງບໍ່? ເພງຫຍັງ ເຈົ້າວ່າໃຫ້ຟັງກ່ອນ ເພງຫຍັງ? ແຟນເກັບ. ແຟນເກັບ. ອັນນີ້ແຫຼະມື້ນັ້ນກະ. ເອີ ໂອ້ ກັບໃບເຕີຍຮ້ອງໃຫ້ ຕັກກະແຕນ ຊົນລະດາ ບໍ່ໄດ້. ເຈົ້າວ່າຈັກຮ້ອຍລ້ານວິວເຈົ້າ. ບໍ່ ເອົາໜ້ອຍໜຶ່ງເດ້. ອັນເຈົ້າຮ້ອງຍາວມື້ນັ້ນແມ່ນບໍ່? ເອີ ກໍຍາວເຕີບ. ນີ້ ລອງເບິ່ງ. ເອົາສັກທ່ອນຮຸກກໍໄດ້ໜ້ອຍໜຶ່ງ ປະມານນາທີໜຶ່ງ. ທ່ອນແລກເລີຍກໍໄດ້ຈັກໜ້ອຍໜຶ່ງເນາະ. ໄດ້ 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 ໂອເຄ ເອົາເລີຍ ເອົາເລີຍ ບໍ່ເປັນຫຍັງ ອ້າຍຕັດໄດ້ ນີ້ມັນບໍ່ໄດ້ໄລຟ໌ສົດເດ້. ໂດຍ ໂດຍ ໄປເບິ່ງໄດ້ ຊິໄປຕັດເອົາ. ໂອເຄ ກ້ອງເຮົາໂຟກັສ ຕຸ້ມທຳ. ອຸ້ຍ ເລີ່ມແລ້ວຕອນນີ້. ອໍ ຕ້ອງເບິ່ງສຽງມັນນຳບໍ່? ຕ້ອງເບິ່ງເນື້ອມັນນຳບໍ່? ແມ່ນ ເຮົາບໍ່ຈື່. ເອີ ເອີ ວໃດກໍໄດ້. ເອົາເລີຍບໍ່? ລົງແບບສຽງສົດເລີຍເນາະ. ເອົາສົດເລີຍ ສົດໆເລີຍ. ສົດໆເລີຍ. ໜຶ່ງ. ຢ່າຟ້າວ ບໍລິ ຢ່າຟ້າວ ຢ່າຟ້າວ ແປັບໜຶ່ງ ແປັບໜຶ່ງ. ແປັບໜຶ່ງເດີ ໃຈເຢັນ ໃຈເຢັນ. ໜຶ່ງ. ຊິໄປຢູ່ບໍ່ເນາະ? ສອງ ສາມ. ຢ່າໃຫ້ໃຄຮູ້ວ່າເຮົາຄົບກັນ ຄືຄຳທີ່ເທີນັ້ນ ຢ້ຳເຕືອນສັນຢູ່ສະເໝີ ເທີບອກວ່າງຈາກຕົວຈິງ ແລ້ວເທີຈະຣີບມາເຈີ ຮູ້ໄໝນ້ຳຕາສັນເອີ ເມື່ອເທີຫັນຫຼັງຈາກລາ. ໄດ້ບໍ່ ບໍລິ? ໂອ້ ເປັນຈັ່ງໃດ ເປັນຈັ່ງໃດ? ເຮີ້ຍ ໂອ້ ສຽງດີເກີນ. ຂະໜາດວ່າຫຼາຍຄົນແລ້ວມັນຈະກົດດັນແມ່ນບໍ່ລະ? ແມ່ນໆ ກົດດັນໜ້ອຍໜຶ່ງເດ້. ຄັນວ່າຢູ່ຜູ້ດຽວສະບາຍໆນີ້ ເຮົາຮ້ອງເປັນ ແຮງສຽງຊິດີຂຶ້ນ ຫ້າຫົກເພງ ຜູ້ດຽວເຮົາ ຮ້ອງໃສ່ຕູ້ ມວຍຮ້ອງຕະຫຼອດ ບໍ່? ແມ່ນ ເອົາເລີຍ ຊິໄດ້ມາຟັງເພງແລ້ວ ວ້າ ເວ້ ກໍໄດ້ ມາພໍ ຂະໜາດເປັນໄຂ້ຢູ່ເດ້ນີ້ ຂະໜາດເປັນໄຂ້ຢູ່ເດ້ນີ້ນະ. ເບິ່ງຢູ່ໃນຄລິບນີ້ ເບິ່ງ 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 ລຸງເມືອບອກໄດ້. ໂອ້ ສຽງດີ ສຽງດີ ສຽງດີແຕ່ໃດຢູ່ແລ້ວນ້ອງໝວຍນະ. ຈະເປັນຊ່າງແປງລົດໄດ້ເລີຍ. ສຽງດີໄປເປັນຊ່າງແປງລົດ ເປັນຊ່າງແປງລົດໄດ້ເລີຍ. ຈະວ່າຊັ້ນວ່າຊີ້ເດີ ອ້າຍບໍ່ໄດ້ຊື້ຫຍັງມາຝາກ ມີແຕ່ໄປຊື້ຫຍັງມາສູ່ກັນກິນເດີນ້ອງເດີ. ໂດຍ ໂດຍ ເອົາໃຫ້ສອງໃບເດີ. ໃຈ ສຽງດີ ສຽງດີແຮງ. ມື້ໜ້າມາຟັງເພງບໍ່? ມາ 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 ໂອເຄ ໂອເຄ. ຕອນນີ້ໄປໂຮງໝໍກ່ອນ. ປ່ວຍແຮງເລີຍ ລູກຊາຍກັນໜັກແລ້ວພີ່ນ້ອງເອີຍ. ແນວນັ້ນເລີຍນ້ອງເດີ. ໂດຍ ໂອເຄ ໂດຍ ຂໍໄມນີ້. ລືມເລີຍ. ເມືອປ້າເດີ ເດີ ກັບປ້າກ່ອນ. ໂດຍ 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 ກັບປ້າກ່ອນ. ລູກຊາຍກໍບໍ່ໄຫວແລ້ວພີ່ນ້ອງເອີຍ. ໂອ້ຍເນາະ ຊິມາຟັງເພງກະປ່ວຍຈ້ອຍ. ໄປ ຢູ່ດີມີແຮງເດີ. ສະບາຍດີນະນ້ອງເດີ. ກໍຈັ່ງວ່າ ບາຍບາຍພີ່ນ້ອງ.